ຮາໂຫຼ ສະບາຍດີ. ແລ້ວພີ່ໆກໍຮອດໂຮງງານຜະລິດສິນຄ້າໄມເດຍ. ໂຕນີ້ຈະເປັນໂຕທີ່ຜະລິດຕູ້ເຢັນເນາະ. ຄືດັ່ງລູກຄ້າເຫັນນີ້ ເຂົາເຈົ້າຈະໃຊ້ແຮງງານຄົນໜ້ອຍທີ່ສຸດເລີຍເນາະ. ນີ້ຈະເປັນແຂນກົນທີ່ພີ່ໆພາໄປເບິ່ງຢູ່ໃນສຳນັກງານໃຫຍ່ກ່ອນໜ້າເນາະ. ອັນນີ້ຄືຂັ້ນຕອນການຜະລິດຕູ້ເຢັນເນາະ. ແລ້ວຈະມີລົດຈັ່ງຊີ້ລຳລຽງອຸປະກອນອາໄຫຼ່ເນາະ. ມີຄົນງານຂັບລົດອຸປະກອນລຳລຽງອາໄຫຼ່ຈັ່ງຊີ້ແລ້ວ ແລ້ວເຂົາເຈົ້າຈະມາໃສ່ຕາມຖາດສາຍພານໂຕນີ້ ແລ້ວແຂນກົນຈະເອົາອາໄຫຼ່ແຕ່ລະຊິ້ນສ່ວນຫັ້ນເອົາໄປປະກອບເນາະ. ສະເພາະຈຸດນີ້ຈະຜະລິດຕູ້ເຢັນໂດຍສະເພາະເລີຍເນາະ. ທັນສະໄໝ ແລະ ໃຊ້ແຮງງານຄົນໜ້ອຍທີ່ສຸດ. ເຄື່ອງຈັກເຮັດວຽກແບບບໍ່ມີເມື່ອຍເລີຍ ແຕ່ວ່ານະ ເຮັດວຽກຈັກຊົ່ວໂມງກໍໄດ້ເນາະ. ມາເບິ່ງເຂົາເຈົ້າຜະລິດຕູ້ເຢັນໄມເດຍທີ່ເປັນລະບົບໂນຟອສເນາະ. ມາ ພີ່ໆຈະມາແນະນຳໃຫ້. ຄືໂຕນີ້ຈະເປັນແຜ່ນບອດຄວບຄຸມຢູ່ດ້ານຫຼັງ. ສ່ວນໂຕທີ່ມັນເປັນໂນຟອສນີ້ ມັນຈະແຊ່ນ້ຳທີ່ອອກມາ ມັນຈະຢູ່ທາງຫຼັງຖາດໂຕນີ້ເນາະ ທີ່ພີ່ໆຣີວິວໃຫ້ເບິ່ງກ່ອນໜ້າ. ມັນຈະມີແຜ່ນບອດຄວບຄຸມເພື່ອຮັກສາຄວາມດັນໄຟຟ້າເນາະ, ໄຟຕົກ ໄຟກະຊາກຈັ່ງຊີ້ ເພື່ອເຮັດໃຫ້ຕູ້ເຢັນເຮົາຍັງເຮັດວຽກປົກກະຕິຢູ່ເນາະ. ໄປເບິ່ງລາຍການຜະລິດຕໍ່ໄປ. ຫຼັງຈາກທີ່ເຂົາເຈົ້າໃສ່ແຜ່ນບອດ ແລ້ວກະປະກອບໃສ່ຖາດຮອງນ້ຳເນາະ. ແລະ ໂຕນີ້ຈະເປັນຂັ້ນຕອນການຂຶ້ນໂຄງຂອງຕູ້ເຢັນ. ອັນນີ້ເຂົາເຈົ້າຈະອັດໂຟມເນາະ, ຄືເຮົາເຮັດເຮືອນຫັ້ນກໍຄືເປັນໂຄງສ້າງ, ສ່ວນຄວາມເຢັນ ຫຼືວ່າເປັນການຕົບແຕ່ງຫຍັງຫັ້ນເພີ່ມເຕີມ ຈະມີຄອມເພຣສເຊີ ມີແຜ່ນບອດຫຍັງເພື່ອເຮັດໃຫ້ມັນເປັນຕູ້ເຢັນເນາະ. ໃສ່ຄອມເພຣສເຊີຫຍັງລຽບຮ້ອຍກໍຊິປະມານນີ້ເລີຍ. ຫຼັງຈາກທີ່ເຂົາເຈົ້າຂຶ້ນໂຄງແລ້ວໆເນາະ ໃຫ້ມາເບິ່ງນີ້ຕົວຢ່າງເລີຍ. ແລະ ໂຕຈະມີຫຸ່ນຍົນໂລບົດກູກ້າໃນການຈັບເຄື່ອນຍ້າຍເນາະ. ໂຕນີ້ຈະເປັນໂຄງທາງນອກມັນຊື່ໆ ຍັງບໍ່ທັນໄດ້ອັດໂຟມດ້ານໃນເນາະ. ມາເບິ່ງໃກ້ໆນຳກັນທາງນີ້. ນີ້ ອັນນີ້ຈະຂຶ້ນໂຄງທີ່ເປັນຮ່ອງແກ້ວ. ຫວ່າງກີ້ແມ່ນເຂົາເຈົ້າຈະອັດໂຟມເຂົ້າເນາະ. ຕອນນີ້ເຂົາເຈົ້າຈະເຮັດເປັນໂຄງທາງນອກ ແລ້ວກໍໃສ່ທາງແຜງເຢັນ. ຕອນນີ້ ນີ້ແຜງເຢັນຈະເປັນເສັ້ນທາງດ້ານໃນນີ້ເລີຍເນາະ. ເຮົາພາມາເບິ່ງໂຕມັນແລ້ວກ່ອນ ແລ້ວຈັ່ງພາມາເລີ່ມຕົ້ນເນາະ. ນີ້ ຖັງດ້ານໃນ ກ່ອນທີ່ເຂົາເຈົ້າຈະຫຸ້ມດ້ວຍໂຄງເຫຼັກພາຍນອກຕື່ມນີ້ ມັນຈະເປັນຈັ່ງຊີ້ເນາະ. ຄືພາກສ່ວນຈັ່ງຊີ້ ມັນຈະເປັນແຜງເຢັນທັງເບິດເລີຍ ແລະ ນີ້ຈະເປັນສາຍເຊັນເຊີທີ່ມັນຕັດອຸນຫະພູມເນາະ. ຖ້າມັນເຢັນເກີນ ຫຼືວ່າມັນມີນ້ຳກ້ອນເກາະ ມັນຈະຕັດໄຟເນາະ, ຕູ້ເຢັນມັນຈະບໍ່ເຮັດວຽກ. ແລະ ນີ້ຄືຈຸດເລີ່ມຕົ້ນທີ່ເຂົາເຈົ້າຈະເອົາແຜງເຢັນມາໃສ່. ນີ້ຈະເປັນແຜງເຢັນ ແຜງຮ້ອນ ທີ່ຈະເອົາໄປຂຶ້ນຮູບ ແລ້ວກະອັດໂຟມຢູ່ຮ່ອງແກ້ວເມື່ອກີ້ເນາະ. ອັນນີ້ຈະເປັນອາໄຫຼ່ທຸກຊິ້ນສ່ວນເລີຍ. ສຳລັບອາໄຫຼ່ໂຕນີ້ຈະເປັນໂຕເຄື່ອງທີ່ປະກອບໃໝ່, ສ່ວນອາໄຫຼ່ທີ່ຈຳໜ່າຍ ຫຼືວ່າເອົາໄວ້ເຊີວິດ ເຈົ້າກໍມີສະແປໄວ້ຢ່າງຫຼາຍເລີຍເນາະ.